ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ສະບາຍດີຍາມທ່ຽງພີ່ນ້ອງ. ມາຈອບເບິ່ງພໍ່ເຖົ້າສີພີ່ນ້ອງ. ເມື່ອວານນີ້ບໍ່ໄດ້ອັບເດດເນາະ ວ່າຕັດໄປຮອດໃສ. ເມື່ອວານນີ້ໄປຂົນເຂົ້າຊ່ອຍພໍ່ເຖົ້າເລີນພີ່ນ້ອງ ກໍເລີຍບໍ່ໄດ້ມາຖ່າຍເພິ່ນເນາະ. ມື້ນີ້ກໍເລີຍມາຕາມຄຳ FC ບອກຖາມເນາະ ມາອັບເດດໃຫ້ເບິ່ງແດ່ເພິ່ນວ່າ ວ່າແລ້ວແລ້ວບໍ່. ຍັງເດີພີ່ນ້ອງ ເພິ່ນຕັດເມື່ອວານນີ້ ເພິ່ນເລີກປະມານ 4 ໂມງກວ່າ 5 ໂມງນີ້ແຫຼະ ເພິ່ນບໍ່ໄດ້ຂຶ້ນຄ່ຳ. ນີ້ແຫຼະຜົນງານທີ່ເພິ່ນຕັດເນາະ ສີ່ຄົນ ພໍ່ຄູ່ແຝດ ແລ້ວກໍໝູ່ເພິ່ນສອງຄົນ ແລ້ວກໍພໍ່ເຖົ້າສີເນາະ ສີ່ຄົນ. ເໝົາພີ່ນ້ອງ 3500 FC ເພິ່ນວ່າ 3500 ນີ້ຖືກເນາະ ເພິ່ນວ່າ. ແມ່ນພີ່ນ້ອງ ບ່າວກໍຍັງວ່າຖືກຢູ່ ເພາະວ່ານ້ຳມັນເຮົາເດ້ 3500 ນີ້ຄືນ້ຳມັນເຮົາ ຈັກເຮົາພ້ອມເນາະ. ຄັນແມ່ນປະມານ 4000 ນີ້ຄືຢູ່ເນາະພີ່ນ້ອງ ໃຫ້ວ່າໃຫ້ສະເລ່ຍໄດ້ຜູ້ລະພັນນີ້ໄຄຢູ່ ບ່າວວ່າງານນີ້ບໍ່ຢາກຄຸ້ມປານໃດເນາະ. ເບິ່ງນາກໍຫຼາຍເຕີບເດ້ ທີ່ຕັດນະແມ່ນເບິດເດ້ພີ່ນ້ອງນະເນາະ. ຜູ້ ສຽງຈັກສີ່ເຄື່ອງ ສຽງຈັກດັງສະໜັ່ນ. ຄຸ້ມບໍ່ຄຸ້ມກໍໄດ້ຮັບງານເລີຍເດ້ພີ່ນ້ອງ ກໍຈຳເປັນເນາະ ຕ້ອງໄດ້ເຮັດໃຫ້ແລ້ວ. ຫາກເຮົາບໍ່ໄດ້ມັດດອກ ເຮົາມີແຕ່ໜ້າທີ່ຕັດຢ່າງດຽວພີ່ນ້ອງ. ມີແຕ່ຕັດ ຕັດ ຕັດໄວ້ ແລ້ວເຂົາເຈົ້າຈັດການເອງເນາະ. ເພາະວ່າຄັນຈ້າງລົດກ່ຽວກໍມັນບໍ່ຄຸ້ມເດ້ພີ່ນ້ອງ. ລົດກ່ຽວເຂົາເຈົ້າເອົາແພງ ເຂົາເຈົ້າເອົາສອບລະ 60 ບາດ 100 ສອບກໍ 6000 ເລີຍ. ກໍເລີຍຈ້າງແບບນີ້ດີກວ່າ ສະດວກສະບາຍຄົນລະແບບນະພີ່ນ້ອງເນາະ. ຄັນເຮົາຈ້າງລົດກ່ຽວກໍສະບາຍ ເຮົາບໍ່ໄດ້ເຮັດຫຍັງ ເຮົາບໍ່ໄດ້ມັດ ບໍ່ໄດ້ຂົນ. ຈ້າງລົດກ່ຽວກໍແບບເຮົາກໍມີແຕ່ຖ້າເອົາເປັນເຂົ້າໂລດເນາະ ຍາກແຕ່ຕອນຕາກເທົ່ານັ້ນເດ້. ອັນນີ້ກໍເປັນແຄມປ່າ ຝັ່ງນີ້ ຫຼາຍເຕີບເດ້. ພຸ້ນ ສົງໄສໄປຮອດພຸ້ນນະພີ່ນ້ອງ ພຸ້ນ ແນມໄປຈົນສຸດລູກຫູລູກຕາພຸ້ນ ຫຼາຍເຕີບເນາະ. ບໍ່ທຳມະດາພີ່ນ້ອງ ເພິ່ນຊິຕັດແລ້ວ. ເບິ່ງຫຍ້າ ຄັນແມ່ນວ່ານາດຳນີ້ກໍບໍ່ຍາກເດ້ ລາຄາ 3000 ກວ່າກໍພໍຕັດຢູ່. ແຕ່ວ່າອັນນີ້ມັນມີແຕ່ຫຍ້າພີ່ນ້ອງ ສ່ຳວ່າບໍ່ໄດ້ຕັດເຂົ້າເດ້. ແບບວ່າເຮົາເມື່ອຍເດ້ ແບບເຮົາແກ່ງເຄື່ອງໄປ ມັນກໍບໍ່ຢາກໄປ ມັນຄາຫຍ້າຈັ່ງຊີ້ນະເນາະ. ເບິ່ງຫຍ້າພີ່ນ້ອງ ໄຮ່ນີ້ຫຍ້າຫຼາຍແຮງ ແທບຊິບໍ່ມີເຂົ້າເລີຍ. ສ່ຳວ່າປູກຫຍ້າໂລດ ເຫັນບໍ່? ພີ້ ຄັນນາຢູ່ພີ້ ຫຍ້າເບິ່ງ ໃກ້ຊິແລ້ວແລ້ວ ມື້ນີ້ໜ້າຊິແລ້ວພີ່ນ້ອງ. ດຽວໄປເບິ່ງວ່າຍັງຈັກໄຮ່ເນາະ ຊິແລ້ວຄາບທ່ຽງບໍ່? ທີມງານຮັບເໝົາ ຊ່ວງນີ້ກໍບໍ່ມີງານເດ້ ພໍ່ນ້ອງເອີຍ ລາວກໍວ່າງ ບໍ່ໄດ້ດຳ ບໍ່ໄດ້ກ່ຽວເຂົ້າເຮົາເນາະ. ພໍ່ຄູ່ແຝດກໍບໍ່ໄດ້ກ່ຽວ ກໍເລີຍພາກັນຫາເງິນມາຮັບຈ້າງ ຫາເງິນໃຊ້ ເພາະວ່າຊ່ວງນີ້ຕ່າງຄົນກໍຕ່າງບໍ່ມີລາຍໄດ້ເດ້. ພໍ່ນ້ອງເມຍລາວກໍບໍ່ໄດ້ປັ່ນກະແລັມຍາມນາ ກໍຮັບຈອບໄປ ແລະ ຄົນບ້ານເຮົາກໍພີ່ນ້ອງ ຄັນບໍ່ໃຊ້ ອາໄສຄວາມດຸກໍບໍ່ມີເງິນໃຊ້ເນາະ ເພາະວ່າບໍ່ໄດ້ມີການມີງານເຮັດແບບຕະຫຼອດ. ເຮົາຕ້ອງຫາງານເຮັດເອງ. ລົງມາຮອດພີ້ແລ້ວ ໂອ້ ໄປຈົນສຸດພີ້ແລ້ວເນາະ. ໂອ້ ຍັງອີກຫຼາຍໄຮ່ເຕີບແລ້ວ. ເບິ່ງຄວາມໄກນະພີ່ນ້ອງ ເຮົາຍ່າງລົງມານະ ພຸ້ນລົດ ຢູ່ບ່ອນລົດຈອດລົດ ຜູ້ໃດເລີ່ມແລກໄຮ່ໜຶ່ງນະ ພຸ້ນ ລົງມາພີ້. ກໍແມ່ນເບິດເຂົາເຈົ້າ ໄປຮອດທົ່ງພຸ້ນ. ແຕ່ແລ້ວຢູ່ບໍ່ຄາບທ່ຽງເຖົ້າ? ຝົນກໍຕົກພໍຝົນພີ່ນ້ອງ ຕອນນີ້ຝົນມາຕົກຂອບເກົ່າອີກນີ້ເດ້. ມື້ວານນີ້ກໍຕົກຊ່ວງທ່ຽງ ເຂົ້າກໍຢາກລົ້ມເນາະ ຕັດຍາກ. ເມື່ອຍເດີ້ພີ່ນ້ອງ ຕັດເຂົ້າ ບໍ່ແມ່ນງ່າຍເດ້ ແບບວ່າເຮົາຕ້ອງໄດ້ຍໍຈັກ ຍໍເຄື່ອງ ແກ່ງ ແກ່ງໄປແກ່ງມາ ເຈັບຫຼັງປວດແອວອີກເດ້ເນາະ. ສາມເຄື່ອງ. ຕັດເຂົ້າວັນທີ 2 ໜ້າຊິບໍ່ແລ້ວພີ່ນ້ອງ ຄາບທ່ຽງ ໜ້າຊິເປັນມື້ແລງ ເພາະຍັງຫຼາຍໄຮ່ເຕີບ. ແນມເບິ່ງເປັນຕາມ່ວນພີ່ນ້ອງ ຕັດເຂົ້າ ແຕ່ວ່າບໍ່ເດ້ ເມື່ອຍ. ໄຄແຕ່ ຄັນໄຮ່ໃດບໍ່ມີຫຍ້າ ມັນກໍຕັດງ່າຍຢູ່ພີ່ນ້ອງ. ຄັນໄຮ່ໃດມີຫຍ້ານະ ຕັດຍາກເນາະ. ສ່ວນຫຼາຍນີ້ກໍເປັນເຂົ້ານາຫວ່ານເດ້ ບໍ່ແມ່ນນາດຳພີ່ນ້ອງ. ຄັນນາດຳແຮ່ງຊິຕັດງ່າຍກວ່ານີ້ຢູ່. ນາຫວ່ານນະມັນຫຍ້າຫຼາຍ. ບ້ານເຮົາກໍຮິດໃຊ້ຈັກຕັດເຂົ້າແລ້ວພີ່ນ້ອງ. ຊຸມື້ນີ້ກໍຄົນກ່ຽວມືກໍບໍ່ຄ່ອຍຫຼາຍດອກ. ອີກຢ່າງໜຶ່ງມັນກໍຫາຄົນງານຍາກເນາະ. ຄັນເຮົາຕັດຈ້າງຄົນກ່ຽວນີ້ຍາກຫຼາຍຢ່າງເນາະ. ໜຶ່ງ ຕ້ອງຄ່າກັບເຂົ້າເນາະ, ສອງ ໃຊ້ຄົນຫຼາຍເນາະ, ສາມ ກໍຫາຄົນຍາກເນາະ. ຄັນເຮົາຈ້າງຄົນກ່ຽວຍາກ. ຊຸມື້ນີ້ກໍຄົນງານກໍຫາຍາກ ກໍເລີຍເນັ້ນວິທີນີ້ພີ່ນ້ອງ ລວດເລັວເນາະ, ກ່ຽວແປັບດຽວ ຕັດແປັບດຽວ ທຸ່ນແຮງໄປ. ຄົນຕັດເຂົ້າເຄື່ອງໜຶ່ງກໍສ່ຳຄົນກ່ຽວສີ່ຫ້າຄົນແລ້ວພີ່ນ້ອງ. ນາເຂົາເຈົ້າກໍໜ້າຊິລົງໄປຈົນສຸດຮ່ອງນີ້ລະ. ໜ້າຊິສຸດນີ້ແຫຼະພີ່ນ້ອງ ຈັ່ງຊີ້ແລ້ວ ແລ້ວກໍຍັງອີກຝັ່ງນັ້ນ. ມາເບິ່ງທາງພໍ່ນ້ອງເມຍພີ່ນ້ອງ. ສະຫຼຸບແລ້ວບໍ່ແລ້ວພີ່ນ້ອງ ຄາບທ່ຽງ ອາດຊິເປັນມື້ແລງ. ວ່າຕົວໃດຫຍ້າຫຼາຍ ມັນກໍຕັດຫຍ້າ. ຊິເອົາແລ້ວຄາບທ່ຽງເລີຍບໍ່? ເອົາແລ້ວຄາບທ່ຽງເລີຍບໍ່? 11 ໂມງກວ່າແລ້ວ. ບໍ່ແລ້ວດອກ. ເຮັດອັນໃໝ່ ເຮັດອັນໃໝ່ ມັນຈະບໍ່ເຮຍ ມັນໄກ ແລ້ວກໍເຮັດອັນໃໝ່ຕົວະ. ຕັດປານໜ້າກັນພີ່ນ້ອງ ສີ່ຈັກ ສີ່ເຄື່ອງ. ສະຫຼຸບເປັນມື້ແລງ. ໂອ້ ມີກົບຂຽດຫຼາຍອີ່ຫຼີ. ແມງມັນຫຼາຍເດີພີ່ນ້ອງ ມັນຕື່ນຈັກຕັດຫຍ້າ ເຫັນບໍ່? ນີ້ ແມງມັນ ມັນຕື່ນຈັກຕັດຫຍ້າແລ້ວມັນເຕັ້ນດອງໆ ດອງໆ ອອກເນາະ. ຕື່ນ ຢ້ານ ຢ້ານ ສ່ຳຊິເກັບ ຫຼາຍເດີພີ່ນ້ອງ ແມງມັນ ຄັນແມ່ນມາເກັບເນາະ. ໝໍນະເຮັດໄດ້ທັງຕັດທັງເກັບ. ໄດ້ຫຼາຍແລ້ວບໍ່? ບໍ່ໄດ້ເຫ່ຍຕົວະ. ນີ້ໃສ່ຖົງເນາະ. ຮຽບຮ້ອຍພີ່ນ້ອງ ຍັງເຫຼືອແຕ່ລົງໄປນີ້ແຫຼະນີ້ ລຽງນີ້ກໍປະມານສອງສາມໄຮ່ ແລ້ວກໍຂຶ້ນພຸ້ນແລ້ວເນາະ. ສາມສີ່ໄຮ່ ເຂົ້າບໍ່ງາມ. ສາມສີ່ໄຮ່ ທາງນັ້ນກໍແມ່ນແນ່ນ້ອຍ. ແລ້ວກໍຕົວນັ້ນ ແລ້ວກໍຕົວພຸ້ນ. ສອງໄຮ່ບໍ່ຢູ່ພຸ້ນ ແຖວກາງ. ມື້ແລງພຸ້ນແຫຼະພີ່ນ້ອງ ເບິດແລ້ວ. ແລ້ວເຂົ້າບໍ່ແລ້ວເດ້ ມັນລະ ມັນແຖວໆນີ້ມັນໄຮ່ໃຫຍ່. ແມ່ນ ເຮົາແນມເບິ່ງນີ້ ຢ່າຄືມັນບໍ່ຫຼາຍ ແຕ່ວ່າເຮົາຍ່າງລົງມານະ ບັກຫຼາຍໆໜຶ່ງ. ແມ່ນຢູ່ເທິງ. ມັນແນມຢູ່ເທິງລົງມາ ຢ່າຄືວ່າມີແຕ່ໄຮ່ນ້ອຍໆ ບໍ່ຫຼາຍ ບັດຍ່າງລົງມານະ ເພິ່ນຊິຮອດ. ເລີງ. ເຂົາເຈົ້າລ້ຽງເຂົ້າທ່ຽງພີ່ນ້ອງ. ໃຄຢູ່ ເຈົ້າເພິ່ນໃຈດີ. ເຂົາເຈົ້າເພິ່ນລ້ຽງເຂົ້າທ່ຽງ. ທຳມະດາໄປເມົານີ້ເຂົາບໍ່ລ້ຽງ. ແມ່ນ. ອັນນີ້ເຂົາຍັງວ່າລ້ຽງ ຖືວ່າດີຢູ່. ໜ້າປະຖົງບັກໃຫຍ່. ແຊ່ນ້ຳກ່ອນເດີ. ຍັງເຫຼືອສ່ຳນີ້ເນາະ. ໄປເຂົ້ານ້ຳກ່ອນ ໄປເຂົ້ານ້ຳກ່ອນ. ໄວ້ຮ້ອນໆ ນັ້ນເດ້. ອໍ ຕັດລົງໄປຮອດແຕ່ໃນນີ້ບໍ່ພໍ່ເຖົ້າ? ເຂົ້າເຫຼືອງນີ້ບໍ່? ໂງ່ຂຶ້ນມານີ້ ແລ້ວກໍນັ້ນເນາະ ເຫັນບໍ່ພີ່ນ້ອງນະ ສອງໄຮ່ ແລ້ວກໍນີ້ ລົງມານີ້ ລົງມານີ້ ຕາມເຂົ້າເຫຼືອງເຂົ້າສຸກ ລົງມາອ້ອມພີ້. ໂອ້ ມື້ແລງກໍປະມານ 2-3 ໂມງ 3-4 ໂມງພຸ້ນແຫຼະ. ນິໄສ ຂອງກໍ ໂອ້ຍ ເຕະເຫຼັ້ນ. ປາດ ແມງມັນ ເອົ້າ ມັນຄືບໍ່ເຂົ້າບ້ານ. ມັນກັດໄດ້ເດ້. ເອົາ ຢ່າມັນອອກ. ຂອງນ້ອຍ ອັນນັ້ນ ອັນນັ້ນເດ້. ຄືຄັກແທ້ວ່າຂອງ ແມງມັນເນາະ. ຕາໄປແກງຖິ້ມຂອງນ້ອຍ ມັນເປັນຕາແພງອີ່ຫຼີ. ໂອ້ຍ ຢາກໄດ້ເດ້ເນາະ ມາໄວ້ອັນເໜັບໃສ່ແອວມື້ກ່ຽວເຂົ້າ. ຂາຍບໍ່ອັນ 10 ບາດເນາະ? ຂາຍເຕີຊະ. ຊື້ມາ 40 ບາດ. ເອົ້າ ຂາຍ 10 ບາດ ກໍໃຊ້ແລ້ວແຫຼະເນາະ. ຂອງເກົ່າ ຂອງມືສອງ. ງ່າມັນເອົາອອກໄວ້ໄດ໋ ມັນຍົກນະ. 10 ບາດກໍຂາຍຢູ່ 10 ບາດ ເນາະ ຂາຍຕໍ່ເຮົາຊະ 10 ບາດ. ເອົ້າ ຄົນລະເຄິ່ງທາງໄປ 20 ບາດ. ໃສ່ຈົນເມື່ອຍ. ນັ້ນ ໂອ້ຍ ມາຂີ້ເງາະຢູ່ນີ້ນະ ຍັງຫຼາຍ ເມື່ອຍນະ ເວົ້າໄປເລີຍ. ຢາກໃຫ້ມັນຊ່ຳອີກເຂົ້າຂຽວພຸ້ນ ແຕ່ກີ້ ແຕ່ບໍ່ທັນເມື່ອຍນະ ວ່າໜ້ອຍ ມື້ນີ້ກໍແລ້ວ. ບັດເມື່ອຍນະ ບັດເມື່ອຍແລ້ວ ໂອ້ຍ ໂອ້ຍ ຫຼາຍ ຫຼາຍ ມັນເບິດແຮງແລ້ວບໍ? ແຮງແລ້ວ ບໍ່ຫາບອີກບໍ່ນີ້? ເຜື່ອ FC ເພິ່ນຢາກຈ້າງ ເນາະ. ຫາບ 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 ຫາບບໍ່? ຫາບຢູ່ຊັ້ນລະ. ຜູ້ໃດຢາກຈ້າງ ຈ້າງໄດ້ພີ່ນ້ອງ ທີມງານນີ້ຮັບເໝົາຕັດເຂົ້າ. ເໝົາໄດ້ ລາຍວັນໄດ້ ລາຍວັນກໍໄດ້ ລາຍວັນກໍໄດ້ ໂອເຄ ລາຍວັນກໍໄດ້ ພີ່ນ້ອງກັນເອງ ເວົ້າບໍ່ຍາກ ໜ້າບໍ່ເບິ່ງອີກ ເວົ້າບໍ່ຍາກ ສ່ອງເບິ່ງແລ້ວກໍແລ້ວ ເວົ້າກັນບໍ່ຍາກ ເວົ້າ ຈ່າຍເງິນ ແມ່ນ ເວົ້າບໍ່ຍາກ ບໍ່ໄດ້ເບິ່ງອີກວ່າໜ້າຫຼາຍໜ້າໜ້ອຍ ນຳຢ່າງດຽວ ຄົນເກີນຮ້ອຍ ກິນແຕ່ 150 ເຮີ້ຍ ຄົນກິນ M150 ຫຼາຍເນາະ ກໍເລີຍເກີນຮ້ອຍ. ແຕ່ລະມື້ມີແຕ່ກິນ ບວກເຂົ້າໄປມັນຈະເປັນພັນ ດຽວຈະໃຫ້ ໂອ້ ຍັງຫຼາຍ ເດ້ ລົງໄປນີ້ກໍຍັງໄງອີກ ຍັງເຈັດໄຖຍັງວະ ໜຶ່ງ ສອງ ສາມ ນີ້ ສະຫຼຸບ ສີ່ ຊຸມເຈົ້າຕັດ ຫ້າ ຫົກ ລົງໄປນີ້ແລ້ວກໍ ຫົກໄຮ່ນ້ອຍ ຫຼືວ່າລົງໄປຮອດສຸດບໍ່ ເຂົ້າຂຽວນະກໍແມ່ນ ເຂົ້າຂຽວກໍແມ່ນ ແຕ່ວ່າບໍ່ໄດ້ອັນຂອງລາວຫັ້ນແລ້ວ ເຂົ້າຂຽວ ແລ້ວຕັດຢູ່ຊະ ບໍ່ແລ້ວ ເຂົ້າຂຽວກໍບໍ່ຕັດແລ້ວ ບໍ່ທັນສຸກ ແລ້ວກໍປະເດ້ເນາະ ແລ້ວຕັດແຕ່ເລື່ອງນີ້ຂຶ້ນມານີ້ເນາະ ແມ່ນ ຮອດນີ້ ນັ້ນກໍແມ່ນເດ້ນັ້ນນະ ແມ່ນ ສອງໄຮ່ຢູ່ຫັ້ນ ນີ້ ແລ້ວກໍມານີ້ເດ້ພີ່ນ້ອງ ປະມານນີ້ ນີ້ ເຫຼືອໄຮ່ຫຍ້າ ເຫຼືອສ່ຳນີ້ແຫຼະນີ້ ເຫຼືອສ່ຳຕາເຫັນນີ້ແຫຼະນີ້ ແລ້ວຢູ່ ມື້ແລງກໍໜ້າຊິແລ້ວ ໂອ້ ເພື່ອຄັນຕັດຫັ້ນກໍແລ້ວຢູ່ ປະມານ 3 ໂມງເນາະ ປະມານ 3 ໂມງແລ້ວມັນແດດ ເພາະລອບເຊົ້ານີ້ເຮົາຕັດໄດ້ຫຼາຍພີ່ນ້ອງ ລອບແລງນີ້ໄດ້ບໍ່ຫຼາຍ ມັນເມື່ອຍ ເວລາມັນເຈາະ ແມ່ນ ເວລາເຈາະແລ້ວເຮົາກໍເມື່ອຍພ້ອມ ເຮົາເມື່ອຍຂັບເຊົ້ານະ ມາອັບເດດໃຫ້ເບິ່ງພີ່ນ້ອງວ່າທີມງານຕັດເຂົ້າໄປຮອດໃສເດີ ໂອ້ ໄປໂລດ ໄປໂລດ ເຮົາຊິເອົາດອກກັບຕາໜວດ ຂ້ອຍບໍ່ທັນຕັດເຂົ້າເຈົ້າຂອງຈັກຕົ້ນ ໄປຮັບງານເທົ່າໃດງານແຫຼະ ຄົນລະຊິຕາຍ ຂ້ອຍກໍຍັງບໍ່ທັນໄດ້ ຮັບຂອງເຈົ້າຂອງລອຍ ລອຍ ເພື່ອຮອດຂອງເຈົ້າຂອງ ຊັ້ນນີ້ໄປໂຕນໜອງແລ້ວ ຮ້ອນແຮງ ໄວພີ່ນ້ອງ ຊຸບນ້ຳໄປນຳ ອັນນີ້ຄັນຊິວ່າ ໂອ້ຍ ຢາກຕາຍ ຈັກຊິວ່າອີ່ຫຍັງ ຄັນວ່າ ມັນຮ້ອນ ວ່າຄວາຍກໍບໍ່ແມ່ນ ຄົນແຮງມີແຕ່ໂດດນ້ຳ ຮ້ອນ ເຄື່ອງນະຖືຮົ່ມຢູ່ ຖື ມື້ແລງປະມານ 3 ໂມງພຸ້ນລະພີ່ນ້ອງຊິແລ້ວ ເຈັບສັນຫຼັງເດ້ ຕໍ່ໄປມັນກໍຖື ເພື່ອຮອດໜ້າເຈົ້າຂອງນີ້ເສັດ ຊິເພື່ອແລ້ວນີ້ຊິບໍ່ໄດ້ເຂົ້າສະໂລມພຸ້ນ ຢ້ານຢູ່ ເມື່ອຍເດ້ພີ່ນ້ອງ ຕັດເຂົ້ານີ້ບໍ່ແມ່ນທຳມະດາເດ້ ລາວລຸຍຜູ້ດຽວ ຕັດເຂົ້ານີ້ ຫາເງິນກ່ອນແມ່ ບໍ່ມີເງິນໃຊ້ ໃຜບໍ່ເຄີຍຕັດ ຫຼືວ່າຈະ ຊ່ວງນີ້ວ່າງກໍໄປຮັບຈອບກັນ ຊົມຊາມອັນກ່ຽວເຂົ້າເຈົ້າຂອງເດ້ພີ່ນ້ອງ ຍາມກ່ຽວເຂົ້າເຮົາກໍບໍ່ໄດ້ຫາເງິນເດ້ ເຮົາມີແຕ່ຊື້ກັບເຂົ້າກິນໃນບັດນີ້ ຍາມກ່ຽວເຂົ້າເຮົາຄືແບບເຮົາໄດ້ໃຊ້ເງິນທຸກຢ່າງເດ້ ເກຍຖິ້ມບໍ່ ລຽວກອງເຮົານະ ມັນຕີໂພດ ເຮົາສັ່ງ ຍັງອີກເລີຍ ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະ ຢູ່ກັບທີມຕັດເຂົ້າພີ່ນ້ອງເນາະ ສະຫຼຸບແລ້ວມື້ແລງພຸ້ນແຫຼະເນາະ ມາອັບເດດໃຫ້ເບິ່ງວ່າຮອດໃສແລ້ວ ບອຍກໍຄິດວ່າໜ້າຊິແລ້ວຕັ້ງແຕ່ຄາບທ່ຽງມາ ເພາະວ່າຍັງຫຼາຍເຕີບເນາະ ໄປແລ້ວພີ່ນ້ອງ ສະບາຍດີ. ຕັດໄປກັບຫຍ້າ ບໍ່ ເຈົ້າງັດຕົວນັ້ນຂຶ້ນອີກ ເຈັບແລ້ວບໍ່?